ນີ້ພີ່ນ້ອງ ບ້ານສີວິໄລ ເມືອງໄຊບົວທອງ ແຂວງຄຳມ່ວນ. ຕອນນີ້ເນາະ ໃນຕອນເຊົ້າ ບ່າວຕຸກຄຳກໍຍັງຢູ່ທີ່ບ້ານສີວິໄລຢູ່ພີ່ນ້ອງ. ດຽວເຮົາຫາຂອງຢູ່ຂອງກິນຮອງທ້ອງໃນຕອນເຊົ້າກ່ອນເນາະ. ມື້ນີ້ກ່ອນທີ່ຈະອອກເດີນທາງໄປທາງໃດ ດຽວເຮົາຈະຮອງທ້ອງກ່ອນເນາະ. ສະບາຍດີທ່ານຜູ້ຊົມ, ພົບກັບບ່າວຕຸກຄຳໜ້າກາຍ. ມື້ນີ້ມາຢູ່ທີ່ເມືອງໄຊບົວທອງ ເປັນບ້ານກະຕິບໃຫຍ່ເນາະ ຊົນເຜົ່າຜູ້ໄທ ເມືອງໄຊບົວທອງ ແຂວງຄຳມ່ວນເນາະ. ມື້ນີ້ດຽວເຮົາຫາກິນເຂົ້າກິນນ້ຳກ່ອນ ແລ້ວກະຊິອອກໄປຍັງໝູ່ບ້ານອື່ນໆເນາະ. ດຽວເຮົາມາກິນເຂົ້າຢູ່ຫັ້ນ. ບ້າ ລົດໃຜເນາະພີ່ນ້ອງ ອັນນີ້ຄືຄຸ້ນໆຢູ່ເນາະ ເປັນລົດປ້າຍໄທເດ້. ມີເຂົ້າຕົ້ມຂະໜົມເຕັມໄປຊີ້ນີ້ ຄຸ້ນໆ ຄືຢາກເຄີຍໆເຫັນເນາະ. ດຽວມາເບິ່ງວ່າຊິເປັນລົດໃຜ ລອງເດົາເບິ່ງເດີພີ່ນ້ອງເດີ. ມີອີ່ຫຍັງເຄື່ອງສຳພາລະຫຼາຍອັນຫຼາຍແນວ ຊື້ໄວ້ເຕັມກະບະລົດແນວນີ້ນີ້ ແມ່ນໃຜເນາະ? ເປັນລົດມາຈາກປະເທດໄທອີກ. ດຽວເຮົາມາເບິ່ງເຈົ້າຂອງເພິ່ນວ່າແມ່ນໃຜ. ໂອ້ ໄປແລ້ວ ໄປປະນາມພຸ້ນບໍ່ເນາະ. ເອົາ ດຽວເຈົ້າຂອງລົດເພິ່ນມາແລ້ວແຫຼະພີ່ນ້ອງ. ດຽວເຮົາມາເບິ່ງວ່າແມ່ນຜູ້ໃດເນາະ ມາແຕ່ໄກແທ້ໃດພຸ້ນເນາະ ມາແຕ່ອຸບົນລາຊະທານີເນາະ. ຜູ້ໃດເນາະ? ເອົ້າ ອີ່ຫຍັງອັນນີ້? ສະບາຍດີປະຊາຊົນ. ປາດໂທ້ ຕົວຈິງບໍ່ນີ້? ຕົວເປັນໆບໍ່ນີ້? ຕົວປອມ ຕົວປອມ ຕົວປອມບໍ່? ສະຫວັດດີທຸກຄົນທຸກຄົນນະຄັບ. ວ່າຈັ່ງໃດເກາະ? ຄັນໝວກຂາດໆແລ້ວແມ່ນໂລດແຫຼະ. ຂາດແລ້ວເດ້ນີ້ ຂາດແລ້ວເດ້ນີ້. ແຕ່ວ່າກໍຊື້ໃໝ່ຢູ່ເດ້ ແຕ່ວ່າບໍ່ທັນໄດ້ປ່ຽນ. ຊື້ມາແລ້ວກໍເຫັນເຂົາຂາດກໍປ່ຽນໃຫ້ເຂົາ. ເຈົ້າຂອງກໍໄດ້ແຕ່ໃສ່ຕັນຂາດ ປ່ຽນໃຫ້ເຂົານະ. ວ່າໃນໄວລຸ້ຍຄັກ. ເບິ່ງ ເອົາເບິ່ງ ເບິ່ງ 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 ສະພາບ. ປາດໂທ້ ໂອ້ຍ ມາລຸຍບົວລະພາ ບົວລະພາ. ອັນລົດງາມໆ ລົດດີໆ ຢາກຊິຂີ່ນຳເຂົາຢູ່ດອກ ແຕ່ວ່າຂີ່ມາກໍ ໂອ້ຍ ຄືເກົ່າ ສະພາບ. ຄັກແດ່ຈັກໜ່ອຍເດ້. ພໍ້ກັນຢູ່ໄຊບົວທອງ. ໂດຍ ຫາກະເຈີເພິ່ນຄັ້ງແລກ ຄັ້ງທີສອງພີ່ນ້ອງ ແຕ່ວ່າເປັນຄັ້ງແລກທີ່ວ່າໄດ້ທັກທາຍສະບາຍດີ ໄດ້ຖ່າຍຄລິບກັນ ໄດ້ຖ່າຍຄລິບນຳກັນ. ໄດ້ຖ່າຍຄລິບກັນ. ເຈີກັນຊຸດກ່ອນນັ້ນຢູ່ທ່າເຮືອ ກໍບໍ່ໄດ້ທັກທາຍກັນເນາະ. ບໍ່ໄດ້ທັກທາຍກັນ ບຸນວາດສະໜາ ໂລກມັນກົມ. ມັນຈັ່ງໃດມັນກໍຊິໄດ້ພໍ້ກັນນະ ຄົນເດີນທາງຄືກັນ. ແມ່ນໆ ສັກມື້ໜຶ່ງມັນກໍຕ້ອງສວນທາງ ຫຼືວ່າພໍ້ກັນນະ ເຫັນບໍ່? ແມ່ນໆ ສຸດທ້າຍແລ້ວມັນກໍໄດ້ມາເຈີກັນຄືເກົ່າ ເພາະວ່າຄົນເຮົາມັນເປັນນັກເດີນທາງ ແມ່ນໆ ເປັນນັກຫາແນວໃໝ່ໆ ສູ່ທ່ານຜູ້ຊົມທາງບ້ານຄືເກົ່າ. ແມ່ນໆ ຄືເຮົາກໍຕິດຕາມອ້າຍເພິ່ນຕັ້ງແຕ່ເພິ່ນເຮັດຄລິບອີ່ຫຍັງຢູ່ຝັ່ງໄທພຸ້ນແຫຼະ. ແທ້ໃດ ຕອນນັ້ນເພິ່ນຍັງບໍ່ທັນໄດ້ມາລາວ ເພິ່ນກໍຊິມີເລື່ອງເລົ່າຂອງເພິ່ນ ເພິ່ນເວົ້າແບບເປັນຕາໜ້າຟັງຫັ້ນນະ ນັ່ງເວົ້າຊື່ໆຄົນກໍຟັງແລ້ວພີ່ນ້ອງ. ວ້າຍ ບໍ່ມີດອກ ນັ່ງເວົ້າຊື່ໆຄົນກໍຟັງອະ. ຈິງໆແລ້ວເຮັດແບບນັ້ນມັນງ່າຍເດ້ ມັນງ່າຍຢູ່ ແຕ່ວ່າບາງເທື່ອເຂົາກໍຊິບອກວ່າ ໂອ້ຍ ຫາງເອີຍ ຮູ້ໄປເບິດ ນັ່ງຢູ່ກັບໝ່ອງ. ມັນບໍ່ຄັກທໍ່ອອກກັນເຫັນຕົວຈິງເນາະ. ມັນກໍມີຢູ່ທີ່ເຂົາເຮັດຄອນເທັນແນວນັ້ນ ມັນກໍເປັນບຸກຄົນທີ່ແບບວ່າ ເຂົາອາດຈະມີງານປະຈຳ ເຂົາບໍ່ໄດ້ອອກໄປໃສ ເຂົາກໍເບິ່ງໆ ແລ້ວກໍລວບລວມມາເວົ້າ ກໍເປັນອີກໜຶ່ງຄອນເທັນທີ່ຄົນກໍມັກຕິດຕາມຄືກັນນະ. ແຕ່ວ່າໃຫ້ຂ້ອຍໄປເຮັດຈັ່ງຊັ້ນ ຂ້ອຍວ່າມັນບໍ່ມີແນວເວົ້າ ໃຫ້ອອກມາຈັ່ງຊີ້ ມັນໄດ້ເຫັນແບບດິບໆ ຖ່າຍແບບທຳມະຊາດເລີຍນະ. ແມ່ນໆ ຄັນວ່າປົບກັບແຕກໂຄບໂລດຊັ້ນນະ. ຄັນວ່າແລ່ນກໍແລ່ນໂລດເດ້ນີ້ ພີ່ນ້ອງ. ຄລິບເພິ່ນນີ້ບໍ່ແມ່ນເປັນໄວຣັລໃດ ເວົ້າແຕ່ຄຳໄວ້ເລີຍວ່າມັນເປັນໄວຣັສລະ. ແບບມັນກິນໄປທຸກເຄື່ອງເລີຍນະ ເຄື່ອງ ມືຖື. ຖາມໄດ້ວ່ານີ້ ຄົນເດັກນ້ອຍລາວນີ້ເປັນຫຍັງຄືມັກແລ່ນໜີ? ຄືອັນນີ້ເວົ້າຕາມທີ່ເຮົາເຄີຍເຫັນເນາະ ຄືເດັກນ້ອຍໃນຊົນນະບົດທີ່ອາດຈະບໍ່ທັນໄດ້ເຈີສັງຄົມ ຫຼືວ່າອາດຈະຍັງບໍ່ທັນໄດ້ເຈີແຂກ ເຂົາເຈົ້າຊິຢ້ານໄວ້ກ່ອນ ເພາະວ່າໜຶ່ງເນາະ ຢູ່ບາງພື້ນທີ່ເຂົາເຈົ້າບໍ່ມີໂຊຊຽວ ບໍ່ມີອິນເຕີເນັດແບບຊີ້ນະ ເຂົາເຈົ້າຈະປຸກຈິດສຳນຶກໃຫ້ລູກເຂົາເຈົ້າວ່າ ລູກເອີຍ ເວລາມີຄົນແປກໜ້າມານີ້ຢ້ານ ເຂົາຈັບເດັກນ້ອຍ. ມັນມີຂ່າວຈັບເດັກນ້ອຍໄປຈໍຕາເດ້. ບໍ່ໄດ້ເຫັນໜ້າແມ່ໜ້າພໍ່ເດ້. ນັ້ນແຫຼະ ນັ້ນແຫຼະ. ມັນເປັນທຳມະດາ. ຢ່າງເຊັ່ນ ຖ້າເຮົາໄປເຂດແບບນອກໆອີ່ຫຼີ ຢ່າງເຊັ່ນລ່າສຸດຜົມໄປເມືອງໃໝ່ໄຊຈຳພອນນີ້ ບໍ່ໄດ້ແລ່ນແຕ່ລົດໄທເດ້. ລົດລາວຄັນໃໝ່ໆນີ້ກໍເຂົາແລ່ນເດ້ ເດັກນ້ອຍແລ່ນເດ້. ສັງເກດເດ້. ແມ່ນໆ ຄືເມືອງໄຊຈຳພອນນີ້ນະ ເປັນເມືອງທີ່ຫາກະປະກາດເປັນເມືອງເນາະ ແລ້ວມັນເປັນເຂດຫ່າງໄກສອກຫຼີກ ແລ້ວກະຄັນຊິວ່າແລ້ວກະຄົນແຂກນີ້ນະ ຍັງບໍ່ທັນໄດ້ໄປຫຼາຍອ້າຍ. ທີແລກຂ້ອຍຄິດວ່າມັນແລ່ນໜີແຕ່ລົດຂ້ອຍ ເຫັນລົດລາວແລ່ນຜ່ານ ມັນກໍຫຼີກຄືກັນ ກໍເລີຍວ່າ ຄົງຈະບໍ່ແມ່ນແຕ່ລົດເຮົາຫັ້ນນະ. ຍິ່ງແບບວ່າຄັນເຮົາຈອດປຸບນະເບາະ ຈອດຢູ່ແນມຢູ່ຄາວໜຶ່ງ ສະບາຍດີເທົ່ານັ້ນແຫຼະ ໂອ້ຍ ປົບເລີຍນະ. ແນມດຽວນີ້ມັນກໍເຮັດແລ້ວເນາະ. ລົດເຮົາຂີ່ມາພຸ້ນ ເດັກນ້ອຍໄກແລ່ນໄປລີ້ນຳອຸ້ມໄມ້ເດ້ ອັນປານນັ້ນເດ້. ນອກຈາກວ່າມີຜູ້ໃຫຍ່ເຂົາເຈົ້າບອກວ່າ ເອົາຂະໜົມເພິ່ນເດ້ ເອົາ. ແມ່ນໆ ກໍຝາກໄປຊິເນາະພີ່ນ້ອງ ທ່ານໃດທີ່ມາເຮັດຄລິບຢູ່ ສປປ ລາວ ຫັ້ນນະ ຖ້າວ່າຢາກແຈກເຂົ້າຕົ້ມຂະໜົມ ກໍຖ້າກາງປ່າເຂົາປົບແນ່ນອນ. ແຕ່ກາງບ້ານເຂົາກໍຍັງຊິແລ່ນແລ້ວນະ ແຕ່ວ່າມັນມີຫຼາຍຄົນຊື່ໆ. ຕ້ອງໃຊ້ເທັກນິກ ຖ້າເກີດກາງປ່ານີ້ ກໍຕ້ອງຫາຜູ້ໃຫຍ່. ແມ່ນໆ ແວະຈອດທີ່ເປັນຫາຜູ້ໃຫຍ່ເລີຍ. ຜູ້ໃຫຍ່ໝາຍຄວາມວ່າບໍ່ແມ່ນໃນບ້ານ ບໍ່ແມ່ນຫຍັງດອກ ຄືທຸກຜູ້ທີ່ໃຫຍ່ເປັນພໍ່ເປັນແມ່ແລ້ວນະ ໄປຫາເຂົາແລ້ວວ່າ ຂໍແຈກຂະໜົມເດັກນ້ອຍແດ່ເດີ. ແລ້ວເພິ່ນຊິເອີ້ນມາ ມາ ມາ ມາອີ່ຫຼ້າ ມາເອົານຳເພິ່ນ ວ່າຊັ້ນ. ຄືເຮົາຕ້ອງໄປຫາຜູ້ໃຫຍ່ຊັ້ນໄດ້ຢູ່. ແຕ່ກໍເປັນບາງໝ່ອງທີ່ແບບວ່າເດັກນ້ອຍມັນເປັນກຸ່ມ ບາງເທື່ອບໍ່ຄິດວ່າຊິແລ່ນເດ້ ເດັກນ້ອຍມັດທະຍົມເພຍ ສ່ຳເຈົ້າ ສ່ຳຂ້ອຍເພຍ ຜູ້ສາວອີກແມ່ນບໍ່? ຜູ້ບ່າວຕິ. ຜູ້ຊາຍນີ້ ສີ່ ຫ້າ ຫົກຄົນ. ໂອ້ຍ ມັນແລ່ນເຮັດຫຍັງ ແຕ່ໃສ່ເຄື່ອງນັກຮຽນແບບມັດທະຍົມຫັ້ນນະ. ວ່າຄືຊິບໍ່ແລ່ນດອກ ຍັງແລ່ນເດ້ ຢ້ານຢູ່ເດ້ ຖອດເກີບແລ່ນຢູ່ນີ້. ແຕ່ວ່າກໍຕ້ອງຂໍຂອບໃຈທາງອ້າຍແມັກເນາະ ທີ່ເຂົ້າມາໃຫ້ສີສັນກັບພີ່ນ້ອງປະເທດລາວ ເຮັດໃຫ້ຄົນທີ່ບໍ່ກ້າສະແດງອອກຫັ້ນນະ. ອ້າຍກໍຊິພະຍາຍາມມີເຕັກນິກຂອງອ້າຍເພິ່ນ ແຕ່ວ່າໃຫ້ເຂົາກ້າສະແດງອອກ ແລ້ວກໍກ້າສັງເກດວ່າຜູ້ໃດມາຮ້າຍ ຜູ້ໃດມາດີ. ເວົ້າຄວາມຈິງເດ້ ມັນຕ້ອງໄດ້ສັງເກດ ຜູ້ມາຮ້າຍນີ້ ເຂົາຄືຊິບໍ່ໃສ່ກຸບຂາດໆແບບຊີ້ມາ. ຖ້າເຫັນກຸບຂາດໆນີ້ບໍ່ຕ້ອງແລ່ນເດີ. ອັນນີ້ເດັກນ້ອຍມັນກໍຮູ້ຈັກຂ້ອຍຫຼາຍແລ້ວນະ. ໂອ້ ຫຼາຍ ນີ້ກໍໄດ້ອັນ ແມ່ນ ຂະໜົມ. ໂອ້ ຂະໜົມກັບໝາກບານ ຊື້ຢູ່ນີ້ແຫຼະ ຂະໜົມປະມານ 8 ແສນ ໝາກບານສາມໜ່ວຍກໍ 8 ແສນ. ກໍຂາຍແພງຢູ່ ແຕ່ກໍຊື້ໄປແຈກ ວ່າຊິໄປແຈກໂຮງຮຽນທີ່ທາງໄປນີ້ ມີໂຮງຮຽນໃດຄັກໆແດ່ ມະຫາໄຊນີ້? ກໍມີອັນນ່າ ມີສອງໂຮງຮຽນທີ່ຍື່ນສະເໜີມາຢູ່ ແຕ່ກໍດຽວໄວ້ມີໂອກາດຈັ່ງ ໄວ້ມີໂອກາດ ຕິດຕໍ່ຫາອ້າຍແມັກ ໄປເຮັດກິດຈະກຳຮ່ວມກັນໜ້ອຍເນາະ. ຄັບຜົມ. ຜົມກໍບໍ່ຮູ້ຊິຖ່າຍຫຍັງ ຖ້າເຂົ້າຕະຫຼາດໃດກໍມີແຕ່ຜັກຊິຊ່ອຍແດ່ຊັ້ນນະ. ກໍເລີຍປ່ຽນໄປແຈກຂະໜົມເດັກນ້ອຍ ບາງເທື່ອເດັກນ້ອຍ ຄັນມັນແຈກນຳໝູ່ບ້ານ ມັນກໍແຈກຍາກ ກໍເລີຍຂໍຄູເຂົ້າໄປແຈກໂຮງຮຽນ ແຕ່ວ່າບໍ່ໄດ້ນັດໝາຍດອກ. ອ້າຍແມັກ ດຽວຖາມແດ່ວ່າ ໃນການເຮັດຄລິບຕະຫຼາດ ຄລິບໃດທີ່ວ່າເປືອງເງິນທີ່ສຸດ? ເປືອງເງິນທີ່ສຸດບໍ່? ຄລິບເໝົາເບິດຕະຫຼາດ. ຢູ່ໃສຈຸດນີ້ນະ? ຢູ່ໃຕ້ບໍ່? ຖ້າໂອຍນີ້ມັນຈະມີແຕ່ເດັກນ້ອຍ. ໄປເດີ ຕະຫຼາດເມືອງຕາໂອຍ ປະມານບ່າຍ 3 ນີ້ ເດັກນ້ອຍມັນຊິພາຍເປ້ຫຼັງມາ ເອົາຜັກ ນັ່ງຂາຍາວເປັນຮ້ອຍເດ້ ເປັນຮ້ອຍ. ຕະຫຼາດໃນເມືອງຫັ້ນແມ່ນບໍ່? ຕະຫຼາດໃນເມືອງ. ເຫັນຢູ່. ບໍ່ແມ່ນແມ່ຄ້າປະຈຳເດ້. ແມ່ນໆໆ. ເຂົາຈະລຽງ ເອົາ ເຈົ້າຄິດເບິ່ງ ຊື້ ເຂົາກະເຕະ ເຂົາກະເຕະມາຍ່າງລຽນຕາມທາງມາເລີຍນີ້ໄດ໋. ບັດນີ້ເຂົາໄປນັ່ງລຽງກັນ. ເຈົ້າຄິດເບິ່ງ ຊື້ຊ່ອຍຄົນລະ 10 ພັນນະ. ແມ່ນ. ແລກເງິນໃບ 10 ພັນໄປລ້ານໜຶ່ງ ເບິດ ເບິດ. ແມ່ນ. ມີທີມງານເຮົາຄືກັນໄປຊື້ໜໍ່ໄມ້ເນາະ ຢູ່ເຊໂປນ. ໃຫ້ເຂົ້າໃຈວ່າເຂົ້າໄປໃນຕະຫຼາດນັ້ນຫັ້ນນະ ສຸດຄົນເຕັມເນາະ. ຜູ້ໃດກໍຍື່ນມາໃສ່ຜູ້ລະສາມສີ່ຖົງ. ນັ້ນແຫຼະ. ບັດນີ້ເຮົາ ຄືເຮົານີ້ນະ ເອົາທຶນຕົວເອງໄປລ້ານໜຶ່ງນີ້ກະ ໂຢ ກະຫຼາຍເຕີບຢູ່ໄດ໋ພີ່ນ້ອງ ສຳລັບບ່າວຕຽງຫັ້ນນະ. ແລ້ວໄປຊື້ ຊື້ແຫຼະ ຕ້ອງຊື້ໃຫ້ມັນໝົດບາດ. ອັນນີ້ ມັນລຳບາກໃຈໄດ໋ ບາງເທື່ອກໍໄດ້. ຄືຈັ່ງຂ້ອຍໄປນີ້ກໍຕ້ອງ ຖ້າຊື້ກໍຄືຊື້ທຸກຄົນ ຕັດສິນໃຈຊື້ທຸກຄົນ ຖ້າບໍ່ຊື້ກໍບໍ່ຊື້ຈັກຄົນ. ບາດນີ້ຖ້າມັນເປັນຂອງແພງເດ້ບັດນີ້. ແມ່ນ. ຢ່າງເຊັ່ນແບບວ່າເຂົາຂາຍອັນຈີດໍ ມີແຕ່ເຈົ້າລະແສນນີ້ແຫຼະ 50 ພັນນີ້ບໍ່ແພງເລີຍ ຍົກຂອງອະ. ຂ້ອຍເຄີຍເຈີຍົກຂອງເດ້ 10 ກວ່າຄົນຍົກຂອງ ຂອງໜຶ່ງ 2 ແສນ 3 ແສນ ຄິດເບິ່ງກໍບໍ່. ໂອ້ ເບິດ 2 ລ້ານພຸ້ນນະ ຂະໜາດນຳທາງອະ. ບອກເລີຍ ຂ້ອຍເດ້ ວ່າ ພັດວ່າ ຂ້ອຍເດ້ຄືບໍ່ຊ່ອຍ. ນັບແບ່ງ ແບ່ງກໍບໍ່ແບ່ງໄດ້ບັດນີ້ ຍົກຂອງ. ເຂົາຖາມໄດ້ພີ່ນ້ອງເອີຍ. ຖ້າວ່າເຮົາຊື້ເນາະ ເຮົາເຄີຍໄປ ເຈີເຄສໜຶ່ງ ເວລານ້ອງຊື້ ນ້ອງຊື້ແລ້ວນ້ອງຊິແບ່ງຊື້ອັນເຈົ້າລະ 10 ເຈົ້າລະ 10 ຫັ້ນນະ ແລະນ້ອງຜູ້ໜຶ່ງຫັ້ນ ຄັນຊິວ່າແລ້ວກະຍັງເຫຼືອຖົງດຽວນະ ແຕ່ວ່າມັນກະບັງເອີນມັນພໍດີກັບເງິນເຮົາແລ້ວແຫຼະ ແລ້ວເຫຼືອຖົງດຽວ ດຣາມາມາເຕັມເລີຍ. ເຮົາວ່າເມື່ອຍຢູ່ ການຊື້ຂອງຊ່ອຍນີ້ ເຮົາກໍຢ່າໄປເຈາະຈົງວ່າເພິ່ນຄືບໍ່ຊື້ຊ່ອຍ ທຸກຄົນຄືບໍ່ຊື້ຊ່ອຍເບິດ ເພາະແຕ່ລະຄົນອັນກະເປົາມັນໜັກບໍ່ຄືກັນ ຫຼືບາງຄົນກໍໃຈບໍ່ເຖິງຄືກັນນະ. ຄຳວ່າໃຈບໍ່ເຖິງນີ້ ຖ້າມັນມີເງິນມັນບໍ່ຍາກດອກ ແມ່ນບໍ່? ຖ້າມັນມີເງິນຫຼາຍມັນບໍ່ຍາກ ມັນຊື້ຊ່ອຍເບິດແຫຼະ. ແຕ່ບາງເທື່ອມັນບໍ່ໄດ້ຖືເງິນມາຫຼາຍປານນັ້ນຈັ່ງຊັ້ນນະ. ຄັນຊື້ຊ່ອຍເບິດ 2 ລ້ານຈັ່ງຊີ້ ມີຢູ່ນີ້ເບິດກະເປົາຍັງຮອດ 2 ລ້ານກີບຈັ່ງຊັ້ນນະ ຈັ່ງຊັ້ນນະ. ກໍເລີຍວ່າການຊື້ຂອງຊ່ອຍຄົນທີ່ເພິ່ນໄປເຮັດຄລິບ ມັນກໍແລ້ວແຕ່ ເພິ່ນກໍຢາກຊື້ຊ່ອຍທຸກຄົນນັ້ນແຫຼະ ເພິ່ນກໍພິຈາລະນາຊື້ຊ່ອຍຕາມສົມຄວນນັ້ນແຫຼະ ຜົມກໍເຂົ້າໃຈຢູ່. ຄັນບໍ່ຊື້ ບໍ່ແມ່ນວ່າທຸກຄົນບໍ່ຢາກຊື້ຊ່ອຍເດ້ ຖ່າຍນີ້ກໍຄືຢາກຊື້ຊ່ອຍນັ້ນແຫຼະ ໄປ ຈະລົງໄປຖ່າຍນີ້ ເຈົ້າກໍຢາກຊື້ຊ່ອຍເນາະ. ແມ່ນ ແຕ່ວ່າຄັນຈະຊື້ຊ່ອຍສຸດລຽດໆ ໂອ້ ບາງເທື່ອມັນກໍໃຊ້ງົບຫຼາຍ ແລ້ວກໍບໍ່ແມ່ນວ່າໄປມື້ດຽວ ໄດ້ຄລິບດຽວ ຈົບ ກັບລະ. ຄືຂ້ອຍນີ້ມາ 10 ມື້ນີ້ ຊື້ຊ່ອຍເໝົາຕະຫຼາດນະ ໄດ້ເມືອພໍດີມື້ດຽວເມືອນະ. ໄດ້ FC ກໍຊິໄດ້ເບິ່ງ ໄດ້ເບິ່ງແຕ່ລຸງແມັກຄລິບດຽວ ຄັບ ເທົ່ານັ້ນແຫຼະ. ຄືຊີ້ແຫຼະນີ້ ລົງໄປຖ່າຍເຂົາ ໂອ້ ເຂົາຂາຍມີດຂາຍພ້າເດ້. ໂອ້ ຄັກຢູ່ເດ້ເນາະ. ຄັນບໍ່ຊື້ຊ່ອຍກໍເອົາຈັກອັນໜຶ່ງນະ ຊັ້ນນະ. ກໍຕ້ອງໄດ້ຊື້ຊ່ອຍຈັກອັນໜຶ່ງ ຊັ້ນນະ. ຄັນເຂົ້າຮ້ານຂະໜົມກໍຊື້ຊ່ອຍຈັກອັນໜຶ່ງນະ ຊັ້ນນະ. ມັນວ່າງ່າຍໆ ຄືຖ່າຍຊື່ຊຸມື້ນີ້ ມັນຮູ້ສຶກວ່າ ເກງໃຈເນາະ ເກງໃຈເຂົານະ ເກງໃຈເຂົານະ ເກງໃຈ. ຄັນຖ່າຍຮ້ານຂາຍຂອງມັນເປັນແນວນີ້ນະ ເຮົາຕ້ອງຊື້ຊ່ອຍ ຊື້ໜ້ອຍຊື້ຫຼາຍກໍຕ້ອງຊື້. ເພາະວ່າຕະຫຼາດຂາຍຂອງແບບນີ້ ເວລາເຮົາໄປເຫັນເດັກນ້ອຍແບບນີ້ ແລ້ວໄປຖ່າຍຢອກເຂົາ ຖ້າບໍ່ມີຂະໜົມໜ້ອຍໜຶ່ງໃຫ້ນີ້ກໍມັນ ຖືວ່າເປັນນ້ຳໃຈ. ແຕ່ວ່າຄັນເວລາຖ່າຍເຂົາ ຄັນມີຫຍັງໃຫ້ເຂົາ ມັນຄວາມຮູ້ສຶກມັນກໍຕ່າງກັນເດ້. ຕ່າງຫຼາຍ. ເຂົາກໍໃຫ້ຄວາມຮ່ວມມື ຍິ້ມໃສ່ເຮົາແດ່ຈັກໜ່ອຍ. ຄັນຜູ້ສາວກໍຄັກຢູ່ນະ ຕິບຄ່າເບຍເຂົາຈັກໜ່ອຍນະ. ແມ່ນ. ຢ່າຂາຍຜູ້ສາວຕ້ອງກະເປົາໜັກໆ ຄືຕຽງຄຳໄປເດີ. ຖາມອີກຄຳຖາມໜຶ່ງເນາະ ຖາມອີກຄຳຖາມໜຶ່ງກັບລຸງແມັກຈັກບາດໜຶ່ງ. ຄຳວ່າຕະຫຼາດຕະລີ ເອົາມາເປັນຫຍັງຈັ່ງຕັ້ງຊື່ນີ້? ອັນນີ້ຢາກຮູ້ອີ່ຫຼີ. ເປັນຊື່ເກົ່າເດ້. ແມ່ນບໍ່? ເປັນຊື່ເກົ່າທີ່ຜູ້ເຖົ້າຜູ້ແກ່ເຂົາເວົ້າເດ້. ໄປໃສ? ໄປຕະຫຼາດຕະລີ. ຄຳວ່າຕະຫຼາດຕະລີນີ້ຄືມັນຕໍ່ກັນ ເປັນຄຳ ຕະຫຼາດຕະລີ. ເຂົາເອີ້ນເປັນຄຳຫຍັງເນາະ? ໂອ້ຍ ກໍອັນລະຫາກິນນຳຕະຫຼາດຕະລີຫັ້ນນະ. ໄປຂາຍຕະຫຼາດຕະລີນີ້ນະ ຕະຫຼາດ ມັນເປັນຄຳທີ່ ແມ່ນໆ ພວກຜູກກັນສະໄໝກ່ອນ. ແມ່ນໆໆ ກໍເຮົາກໍເຄີຍເວົ້າແລ້ວກໍຕິດປາກຄືກັນ. ຕະຫຼາດຕະລີ. ແລ້ວຄຳວ່າວິຖີໄທລາວນີ້ ມັນກໍເປັນຄຳວ່າວິຖີນີ້ ຄືມັນບໍ່ແມ່ນແຕ່ຕະຫຼາດຢ່າງດຽວ ມັນກໍຈະພ່ວງຕິດຄຳວ່າວິຖີ ກໍຄືຊາວບ້ານແດ່ ເດັກນ້ອຍແດ່ ຊຸມຊົນແດ່ ການດຳລົງອາຊີບແດ່. ບາງເທື່ອຄັນເຮົາໄປພໍ້ແບບເຂົາເຮັດອາຊີບທໍຜ້າ ສານນັ້ນສານນີ້ ກໍຄືເປັນວິຖີຂອງເຂົາ. ການຫາຢູ່ຫາກິນວ່າຊັ້ນແຫຼະ ເປັນວິຖີການກິນ ວິຖີການຢູ່. ຄຳວ່າວິຖີເນາະ ຄຳວ່າວິຖີນີ້ຄືມັນເປັນພື້ນເພຂອງຊຸມຊົນກຸ່ມນັ້ນ. ຄັນຊົນເຜົ່ານີ້ກໍສານກະເຈາະກະຕ່າແບບນີ້ ວິຖີແບບນີ້ ຂອງເຂົາກໍເປັນແບບນີ້ ການກິນແບບເອົາຫຍ້າມາຊຸບກໍເປັນແບບນີ້ ວິຖີເຂົາ. ອັນນີ້ກໍບາງຄົນກໍໂທດເດີ ເຂົາກໍກິນໝາກິນຫຍັງກໍເປັນວິຖີເຂົານະ. ບາງຄົນກໍວ່າບໍ່ກິນ ມັນກໍແລ້ວແຕ່. ເຮົາກໍຫ້າມເຂົາບໍ່ໄດ້ເລີຍ. ຄຳວ່າວິຖີນີ້ຄືມັນເປັນພື້ນເພເຂົາ ວິຖີຄວາມເປັນຢູ່ ວິຖີການກິນ ວິຖີທຳມາຫາກິນ ຫຼືວ່າອັນການໃຊ້ຊີວິດ ຮູບແບບການດຳລົງຊີວິດ. ວິຖີໄທລາວນີ້ຄືເຮົາຖ່າຍໄປເບິດ ມັນເປັນວິຖີ ກໍຄືເຮືອນຊານບ້ານຊ່ອງນຳອີກ ມັນບໍ່ຄືກັນເດ້. ແຖວໆນີ້ເຫັນບໍ່ ເອົາຫຼັງຄາແປ້ນໄມ້. ແມ່ນໆ ຄືຜູ້ໄທ. ບັດທາງຈັ່ງໜຶ່ງກໍເອົາຫຍ້າເຮັດເປັນຫຼັງຄາ ເຫັນບໍ່? ບາງຄົນກໍເອົາໃບຈາກ ເອົາ ກໍເປັນວິຖີພູມປັນຍາ. ແມ່ນໆ. ມັນຄ້າຍໆກັນ ຄຳວ່າວິຖີກັບພູມປັນຍານີ້ມັນກໍຄ້າຍໆກັນ ດຳລົງຊີວິດນະ. ທີ່ຈິງຄືຢູ່ແຖວມະຫາໄຊນີ້ ແຖວມະຫາໄຊເນາະ ຊິເຫັນອັນເຮືອນທີ່ມຸງໄມ້ຫຼາຍ. ນັ້ນແຫຼະ. ເພາະວ່າພວກໃບຈາດ ໃບຄໍ ໃບຫຍັງນີ້ ມັນຄ່ອນຂ້າງໄກ. ມັນໄກພູເຂົາເດ້ ເພາະວ່າພວກໃບນີ້ມັນຈະຢູ່ພູເຂົາ. ແຕ່ວ່າຊົນເຜົ່າທີ່ຢູ່ພູດອຍນີ້ຈະບໍ່ມຸງໄມ້ເດ້ ບັດນີ້ຈະມຸງຫຍ້າ ມຸງໃບຈາດ ໃບອີ່ຫຍັງ ໃບຕອງກວາງ. ຖາມວ່າເປັນຫຍັງເຂົາຄືເຮັດແບບນັ້ນ? ຄຳວ່າວິຖີຄືເຮັດມາແຕ່ໃດ ຜູ້ເຖົ້າຜູ້ໂອພາເຮັດມາ ເກືອບຈະພື້ນເພແບບໂບລານຂຶ້ນມາເລື້ອຍໆ ແຕ່ຊຸມື້ນີ້ມັນກໍນຳສະໄໝ. ແມ່ນໆ. ມີຜູ້ປ່ຽນເປັນສັງກະສີ ເປັນກະເບື້ອງມັນດີ. ໄມ້ມັນພັງອະ ຊິໄປຫາໄມ້ ໄມ້ກໍຫາຍາກ. ແມ່ນໆ ກໍຕ້ອງປ່ຽນໄປຕາມ ຕາມຍຸກ ຕາມຍຸກສະໄໝມັນ. ຖືກຕ້ອງແລ້ວ ກໍເປັນປະມານນີ້ນະ. ເຫັນວ່າເວລາເພິ່ນຂຶ້ນເຮືອນໃໝ່ພີ່ນ້ອງ ເພິ່ນວ່າ ແຕ່ກ່ອນເພິ່ນເວົ້າວ່າຂຶ້ນເຮືອນໃໝ່ໃສ່ຫຍ້າງາມ ແຕ່ດຽວນີ້ບໍ່ແມ່ນແລ້ວໃດ. ມັນໃສ່ກະເບື້ອງ ໃສ່ຊີແຟັກແລ້ວເດ້ບັດນີ້ ເປັນຄັນໄມ້ໃສ່ຫຍ້າງາມ ແບບນັ້ນແຫຼະ ກໍຄືເປັນວິຖີຂອງເຂົາເຈົ້າ ກໍປະມານນີ້ ມັນກໍເລີຍພວງຄຳວ່າວິຖີໄທລາວ ບາງຄັ້ງເຮົາກໍອາດຈະໄດ້ວິຖີທີ່ເຮົາບໍ່ເຄີຍພໍ້ ຫຼືເປັນວິຖີເກົ່າໆທີ່ເມື່ອກ່ອນໄທກໍເຄີຍເຮັດ ແຕ່ວ່າເຮົາອາດຊິຂ້າມຕົງນີ້ໄປ ແມ່ນ ຍຸກເດັກນ້ອຍຍຸກລຸ້ນເຮົານີ້ອາດຈະ ອີ່ຫຍັງວ່າແນວນີ້ ຈັ່ງຊັ້ນນະ ຢ່າງເຊັ່ນແບບຕຳເຂົ້າຈັ່ງຊີ້ ແຕ່ກີ້ໄທເຮົາກໍຕຳເຂົ້າຄືກັນ ເປັນວິຖີເກົ່າໆ ເປັນຄ້າຍໆກັນ ແຕ່ວ່າຢູ່ໄທນີ້ ເຫັນຢູ່ນະຄອນພະນົມເນາະ ເພິ່ນກໍຍັງອະນຸລັກໄວ້ ຄືວິຖີໄທໂສ້ ມີເຮືອນຊົນເຜົ່າໄທໂສ້ຢູ່ອຳເພີຫຍັງເນາະ ຢູ່ນະຄອນພະນົມນີ້ ແຖວນະຄອນພະນົມໄປສະກົນນະຄອນ ແລ້ວເພິ່ນກໍຍັງອະນຸລັກ ຮອດຍາມມາເພິ່ນກໍເອົາມາໂຊສະແດງການຕຳເຂົ້າ ແຕ່ຢາກເຫັນຕົວຈິງພີ່ນ້ອງ ໄປເມືອງນອງ ເຊໂປນ ອັນນີ້ຄືວິຖີຈິງໆເລີຍ ຍັງມີ ແຕ່ຖ້າຈະເລີນແລ້ວກໍມີບາງໝ່ອງທີ່ເພິ່ນອະນຸລັກ ກໍຄືຮັກສາໄວ້ ບາງຄັ້ງກໍຊິໃຫ້ລູກໃຫ້ຫຼານເກີດລຸ້ນໄດ້ເຫັນນະ ວ່າບ້ານເຮົາແຕ່ກີ້ກໍເປັນຈັ່ງຊີ້ເດີ ຫັ້ນນະ ຮັກສາໄວ້ ຄັບຜົມ ຮັກສາໄວ້ເບິ່ງ ໄວ້ເປັນບົດຮຽນ ກ່ອນຊິມາເປັນໂຮງສີເຂົ້າ ເຮົາຜ່ານຫຍັງແດ່ເນາະ ກ່ອນຊິມາໃຊ້ລົດໄຖ ແລ້ວໃຊ້ລົດຄືຢູ່ປະເທດໄທເນາະ ແມ່ນ ລົດໄຖນາຕິດແອ ມີໄປເບິດ ມັນເຖິງຂັ້ນນັ້ນແລ້ວຫັ້ນນະ ແຕ່ວ່າ ນີ້ ຖ້າຕໍ່ໄປອອກວ່າລົດໄຖ ສົມລົດແທັກເຕີເນາະມາ ຕໍ່ໄປລາວກໍຊິມີຫຼາຍກັນ ມັນກໍເລີ່ມມີມາເລື້ອຍໆ ເຫັນບໍ່ ເລີ່ມມາ ເລີ່ມມາແລ້ວ ລົດກ່ຽວເຂົ້າ ຕາມສະໄໝມັນນະ ກ່ຽວເຂົ້າແດ່ຊັ້ນແຫຼະ ທຸກຢ່າງຕໍ່ໄປອະ ມັນກໍຄ່ອຍຕາມກັນມາເລື້ອຍໆນະ ເອົາ ໂອເຄເນາະ ພີ່ນ້ອງ ກໍພໍຫອມປາກຫອມຄໍ ດຽວຈັ່ງລົມພໍ້ກັນ ແລ້ວຈັ່ງວ່າກັນ ໃນໂອກາດຕໍ່ໄປເນາະ ແມ່ນ ອາດຈະໄດ້ໄປຖ່າຍຄລິບນຳກັນນະ ບ່າວຕຽງຫາກັນເລີ່ມ ແຕ່ເພິ່ນກຳລັງຊິກັບ ຜົມກຳລັງຊິກັບ ຜົມມາສອງມື້ແລ້ວນະ ຈັ່ງໃດກໍຄວາມຮັກຄວາມແພງ ພີ່ນ້ອງສອງຝັ່ງຂອງໄທລາວເຮົາກໍໃຫ້ເປັນອ້າຍເປັນນ້ອງຕະຫຼອດໄປເນາະ ອ້າຍເນາະ ຢູ່ດີມີແຮງ ຢູ່ດີມີແຮງ ສູ່ຜູ້ສູ່ຄົນຄັບ ຮັກແພງຄືເກົ່າຄືເດີມ ມາ ຂໍກອດຫຸ່ນອ້ວນໆໜ້ອຍໜຶ່ງ ຄືກັນນີ້ແຫຼະ ນີ້ ພ້ອມແລ້ວໃຫຍ່ລະ ຂອບຄຸນຫຼາຍໆ ຄັບຜົມ ຂອບຄຸນຫຼາຍໆ ໂອເຄ ວ່າຊິພາໄປລຸຍຂີ້ຕົມບໍ່ ໂອ້ຍ ໄປບໍ່ໄດ້ດອກ ຄັນນີ້ໄປບໍ່ໄດ້ດອກ ຄັນນີ້ຊ້ອນແຕ່ຜູ້ສາວ ໂອ້ ໄດ້ຢູ່ ໂອເຄ ຂອບຄຸນຫຼາຍໆເດີ ຄັບຜົມ ຄັບຜົມ ເອົາ ມາ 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 ໄປ ເອົາ ນີ້ພີ່ນ້ອງ ເພິ່ນກໍຕຽມທີ່ຈະອອກໄປຕໍ່ແລ້ວ ເຮົາກໍໄປຕໍ່ ເອົາ ໂອເຄ ບາຍບາຍ ຢູ່ດີມີແຮງ ຢູ່ດີມີແຮງ ລົດ ລົດມາແລ້ວ ມາ ໄປ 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 ດຽວເຮົາອອກເດີນທາງຕໍ່ ພີ່ນ້ອງ ກະ ນີ້ ຊິຂຶ້ນໄປນຳພູນຳດອຍຈັ່ງອື່ນ ໂອເຄ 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 ເອົາ ດຽວເຮົາ ເອົາລົດຈະໄປໄດ້ ໄປນຳ ແມ່ນ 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 ບອກວ່າມໍເຕີໄຊໄປໄດ້ຢ່າງດຽວ ມໍເຕີໄຊ ເອົາ ພີ່ນ້ອງ ດຽວເຮົາສືບຕໍ່ວຽກງານເຮົາເນາະ ກະນັ່ງລົມ ຢືນລົມກັບຕະຫຼາດຕະລີວິຖີໄທລາວ ບ່າວແມັກເນາະ ເພິ່ນກະສຸດຍອດລະ ຢູ່ໃນ ສປປ ລາວເຮົາ ເພິ່ນກະໄປທົ່ວທຸກສາລະທິດເລີຍເນາະ ເພິ່ນເອົາລົດເພິ່ນຂ້າມມາເອງເລີຍ.